ນັ້ນແຫຼະ. ຈະເລີນພອນຍາດໂຍມຍາດຕິທຳ ຕອນນີ້ອາເກດນັ່ງໄດ້ເກືອບຊົ່ວໂມງກວ່າໆແລ້ວເນາະ. ຕອນນີ້ກໍຝົນຕົກ ທີ່ຈິງເມື່ອຄືນນີ້ກໍບໍ່ໄດ້ລົບບຽວລົບກວນດອກ ແຕ່ຕ້ອງຮັກສາຮ່າງກາຍທາດສີ່ຂັນຫ້າໄວ້ ຊິອຸ້ມເຂົ້າໄປໃນສາລາໂຮງທຳນ້ອຍ ໝ່ອງສັນເຂົ້າ ເພາະວ່າຝົນມັນຕົກ ນີ້ຝົນຕົກ ອາກາດດີ ເຢັນດີ ເທວະດາໂມທະນາບຸນນຳ ຕົກຕະຫຼອດເລີຍ. ອ້າວ ເຜນມາລູກ ໂບ ດິວມາ ອຸ້ມ ອຸ້ມເຂົ້າ ອຸ້ມເຂົ້າໂພຊະນະເດີ. ໄປ ໜຶ່ງ ສອງ ສາມ ມາ ຈັບຂ້າງຫຼັງລູກມາ ຈັບຂາເດີຍາດໂຍມເດີ. ໂມທະນາສາທຸການນຳກັນ. ອັນນີ້ເຂົ້າມື້ທີສາມແລ້ວ ຄັ້ງທີເກົ້າລະ. ໜຶ່ງ ສອງ ສາມ ແຂງເປັນຫີນເລີຍ. ມາ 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 ຝົນຕົກ ຝົນຕົກຍາດໂຍມ. ດອກບົວເກີດຂຶ້ນແລ້ວໃນແຂວງສະຫວັນນະເຂດ. ອັນນີ້ເປັນອົງທີສາມເດີຍາດໂຍມ. ອົງແລກສິກ, ອົງທີສອງເປັນຍາດ ເປັນຄາລະວາດ. ອັນນີ້ອົງທີສາມ ແຂງເປັນຫີນ. ເອົາລົງ ເອົາລົງ ປ່ອຍແມ ຂານະ ໄປອຸ້ມເຮັດຫຍັງ? ໂອ້ຍ ສາທຸ ຍາດໂຍມ ໃຜຢາກໄດ້ບຸນນຳ ນີ້ຄົນຈິງທຳຈິງ. ອານາປານະສະຕິຂອງອົງສຳມາສຳພຸດທະເຈົ້າ ຮັກພະພຸດທະເຈົ້າ ຕ້ອງບໍ່ນອກໃຈ ມີແຕ່ພະພຸດ ພະທຳ ພະສົງ ມອບກາຍຖວາຍຊີວິດ ໂດຍອານາປານະສະຕິ. ຈັ່ງຊິເຈີຂອງຈິງ ຄົນຈິງເທົ່ານັ້ນຈັ່ງຊິເຈີຂອງຈິງເດີ. ສາທຸ ຈະເລີນພອນ ບໍ່ຢາກລົບກວນສາມະເນນນ້ອຍ. ເມື່ອຄືນນີ້ກໍນັ່ງເຝົ້າເກືອບຈົນເດິກ. ມື້ນີ້ກໍຝົນຕົກກໍເລີຍເອົາມາໂມງເກົ້າອີກ. ສາທຸ ຈະເລີນພອນ ຈົ່ງໂມທະນາສາທຸການພ້ອມໆກັນເດີ. ສາທຸ.